ສະບາຍດີທ່ານຜູ້ຊົມ, ຕອນນີ້ອຸ່ນໃຈຢູ່ທີ່ຫາດປ່າຕອງ ອຳເພີກະທູ້ ຈັງຫວັດພູເກັດ ປະເທດໄທນັ້ນເອງ. ສຳລັບວິດີໂອນີ້ ອຸ່ນໃຈຈະພາໄປຍ່າງຢູ່ທີ່ຖະໜົນບາງລາ ຢູ່ທີ່ຫາດປ່າຕອງນີ້ພີ່ນ້ອງ, ຢູ່ທາງໜ້ານີ້ເລີຍ. ເພິ່ນວ່າຈຸດນີ້ ຖ້າຫາກທ່ານໃດໄດ້ມາເຂດຫາດປ່າຕອງນີ້ ຢ່າລືມມາຍ່າງເດັດຂາດພີ່ນ້ອງ, ມີຂອງດີວ່າຊັ້ນ, ມີຂອງດີເນາະ. ລອງໄປເບິ່ງນຳກັນວ່າມີຫຍັງແດ່ພີ່ນ້ອງ. ປາດໂທ້ພີ່ນ້ອງ, ຄົນຫຼາຍແທ້ຫຼາຍວ່າ. ປ່າຕອງ Beach ພູເກັດ ໄທແລນ. ລອງໄປເບິ່ງເນາະວ່າມີຫຍັງຢູ່ທາງໃນ, ເພາະວ່າມີເພື່ອນຂອງອຸ່ນໃຈເນາະ, ເພື່ອນຄົນໄທນີ້ແຫຼະ ແນະນຳມາ. ຖ້າໄດ້ມາເຂດນີ້ຢ່າລືມມາຍ່າງຈຸດນີ້ເດັດຂາດວ່າຊັ້ນ. ລອງໄປຍ່າງເບິ່ງພີ່ນ້ອງວ່າມີຫຍັງແດ່. ປາດໂທ້ພີ່ນ້ອງ, ຖະໜົນນີ້ເປັນຖະໜົນທີ່ວ່າສຳລັບຄົນຍ່າງໂດຍສະເພາະ. ເຂົ້າມາປຶບກໍຊິເປັນຮ້ານແບບນີ້ເລີຍພີ່ນ້ອງ. ຕອນນີ້ຍັງຫົວແລງຢູ່ ຍັງບໍ່ທັນເດິກເນາະ, ຫາກະປະມານ 7-8 ໂມງພີ່ນ້ອງ. ປານບຸນເລີຍ. ຝຣັ່ງພີ່ນ້ອງເອີຍ, ນັກທ່ອງທ່ຽວນີ້ເຕັມເລີຍ. ຍອມຮັບວ່າຊ່ວງນີ້ເປັນຊ່ວງ low season ຢູ່ເຂດນີ້, ແຕ່ວ່ານັກທ່ອງທ່ຽວຂະໜາດນີ້ລະພີ່ນ້ອງເອີຍ, ນັກທ່ອງທ່ຽວຍັງຫຼາຍຂະໜາດນີ້ເນາະ. ປາດໂທ້ ເຫັນແບບນີ້ອຸ່ນໃຈຄຶດໄດ້ວ່າຢູ່ໃສເນາະ? ຖ້າຫາກວ່າທຽບໃສ່ຢູ່ລາວເຮົາ ຢູ່ວັງວຽງໄດ້ບໍ່? ບໍ່ຄືເນາະ, ຄົນນີ້ຫຼາຍກວ່າຢູ່ວັງວຽງອີກ. ແລ້ວຮ້ານຕ່າງໆຈະມີບາແບບນີ້ພີ່ນ້ອງ, ສອງຂ້າງທາງເປັນບາໝົດເລີຍ. ແຕ່ອຸ່ນໃຈຈະຍ່າງຜ່ານໆໄປແບບນີ້ເນາະ, ຈະບໍ່ໄດ້ຖ່າຍແບບຈໍ່ໆເດີ້. ສັງເກດເອົາພີ່ນ້ອງເອີຍ, ສັງເກດເອົາເດີ້. ຢູ່ສອງຂ້າງທາງພີ່ນ້ອງ ມີບາ ມີຮ້ານນວດ ມີສະນຸກເກີ ມີຫຍັງຄົບເລີຍພີ່ນ້ອງ, ມີເວທີມວຍ ທຸກຢ່າງ. ເບິ່ງເຂົ້າໄປໃນພຸ້ນພີ່ນ້ອງ, ລຸ້ນຮູດເສົາກໍມີ. ຝຣັ່ງ ຍອມຮັບວ່າຝຣັ່ງນີ້ຫຼາຍແທ້ຫຼາຍວ່າພີ່ນ້ອງເອີຍ, ໜ້າຈະແມ່ນມາກອງກັນຢູ່ນີ້ໝົດແຫຼະ. ຂ້າພະເຈົ້າຫາກະມາຮອດມື້ນີ້ເນາະ, ຫາກະມາຮອດພູເກັດມື້ນີ້, ມານອນຢູ່ປ່າຕອງນີ້ແຫຼະ, ນອນຢູ່ບໍ່ໄກຈາກນີ້. ອຸ່ນໃຈເດີນທາງກໍຄືຕາມຄລິບທີ່ອຸ່ນໃຈລົງໄປກ່ອນໜ້ານີ້, ເດີນທາງມາແຕ່ຫຼວງພະບາງ ມາຜ່ານສະໜາມບິນສຸວັນນະພູມຢູ່ທີ່ກຸງເທບ ແລ້ວກໍບິນມາພູເກັດ ແລ້ວກໍມານອນຢູ່ປ່າຕອງ. ໂທ້ພີ່ນ້ອງ ມີທຸກຢ່າງເນາະ, ບໍ່ວ່າຈະເປັນຝຣັ່ງ ເປັນຄົນອາຊີເຮົາກໍມີ. ວ້າວ ບໍ່ຮູ້ຊິຟັງເພງຂອງຮ້ານໃດເລີຍພີ່ນ້ອງ, ເປີດເພງນີ້ປານບຸນເລີຍ. ໂທ້ ສຸດຍອດ, ຖືວ່າເປັນສະຫວັນບົນດິນຂອງຝຣັ່ງເລີຍແຫຼະພີ່ນ້ອງ. ເບິ່ງເຂົ້າໄປໃນພຸ້ນ, ລຸ້ນຢູ່ຕູ້ແກ້ວກໍມີ, ຢູ່ຕູ້ແກ້ວກໍມີພີ່ນ້ອງ, ຢູ່ຮູດເສົາກໍມີເນາະ. ຂ້າພະເຈົ້າຈະຍ່າງຜ່ານໄປຈົນສຸດທາງເສັ້ນນີ້ເນາະ. ຊອຍ ທາງນີ້ຈະເປັນທາງຖະໜົນບາງລາພີ່ນ້ອງ, ຖະໜົນບາງລາ. ແລ້ວອຸ່ນໃຈຈະຍ່າງທະລຸໄປຊອຍແສນສະບາຍເນາະ, ເພາະວ່າມື້ກີ້ນີ້ຍ່າງມາແຕ່ໂຮງແຮມ ມາຜ່ານຊອຍແສນສະບາຍ ກໍມີຮ້ານ ມີບາ ມີຫຍັງຄ້າຍໆຄືກັນນີ້ເນາະ, ແຕ່ວ່າຢູ່ຈຸດນີ້ຈະໃຫຍ່ກ່ອນ. ແລ້ວຢູ່ຊອຍແສນສະບາຍຫັ້ນຍັງມີລົດແລ່ນຜ່ານໄປຜ່ານມາ. ອັນນີ້ຖືວ່າເປັນຈຸດຄົນຍ່າງໂດຍສະເພາະເລີຍ. ວ້າ ເຂົ້າໄປໃນພຸ້ນຕື່ມເນາະ. ປເລື້ອຍໆ ບໍ່ສຸດງ່າຍພີ່ນ້ອງ ສຸດງ່າຍ. ທາງນີ້ຍາວເລີຍເນາະ ຍາວເລີຍ. ນັກທ່ອງທ່ຽວກຳລັງຫຼັ່ງໄຫຼກັນເຂົ້າມາພີ່ນ້ອງ ກຳລັງຫຼັ່ງໄຫຼກັນເຂົ້າມາ. ບາງຄົນກໍຈະມາຍ່າງເບິ່ງເນາະ ບາງຄົນກໍຈະມາເລາະດື່ມ. ເບິ່ງໄປເລື້ອຍໆ ພີ່ນ້ອງ ເບິ່ງໄປເລື້ອຍໆ ຍັງບໍ່ສຸດງ່າຍ ເບິ່ງໄປເລື້ອຍໆ. ບາງທີເຫັນຂອງດີຕາມທາງພີ່ນ້ອງເອີຍ. ໂທ້ ປານບຸນເລີຍເນາະ. ສົມພໍນັກທ່ອງທ່ຽວຢູ່ທີ່ປະເທດໄທນີ້ຖືວ່າຕິດອັນດັບຕົ້ນໆຂອງອາຊີເລີຍພີ່ນ້ອງ. ນັກທ່ອງທ່ຽວ ຂະໜາດວ່າຈຸດນີ້ເປັນເມືອງບໍ່ໃຫຍ່ປານໃດ ເປັນເມືອງ ໜ້າຈະແມ່ນເມືອງກະທູ້ເນາະ ອຳເພີກະທູ້ ຢູ່ຈັງຫວັດພູເກັດນີ້ແຫຼະ. ອັນນີ້ຍັງບໍ່ໄດ້ຢູ່ໃນຕົວເມືອງຂອງພູເກັດ ນີ້ເປັນອີກເມືອງໜຶ່ງເນາະ ເປັນໂຊນບໍ່ໃຫຍ່ປານໃດ ຢູ່ຈັງຫວັດພູເກັດນີ້ແຫຼະ. ແລະ ນັກທ່ອງທ່ຽວຫຼາຍຂະໜາດນີ້ພີ່ນ້ອງ ຕ້ອງໄດ້ມາຍ່າງເລາະກ່ອນ ເພາະວ່າແຜນຂອງອຸ່ນໃຈຈະມາພັກຢູ່ນີ້ແຕ່ຄືນດຽວນີ້ພີ່ນ້ອງ. ມື້ອື່ນເຮົາກໍຈະໄປຕໍ່ ເຮົາຈະເດີນທາງໄປກະບີເນາະ ມື້ອື່ນເນາະ. ຕອນເຊົ້າໜ້າຈະທ່ຽວຢູ່ເຂດນີ້ ແລ້ວບ່າຍໆ ແລ້ວກໍຈະເດີນທາງໄປກະບີ. ເຖິງພີ່ນ້ອງ ພຸ້ນ ເປັນບາ ເປັນຮ້ານຕ່າງໆ ມີຄົບ. ຍ່າງໄປເລື້ອຍໆ ເບິ່ງນີ້ຍັງ ພຸ້ນ ທາງໜ້າພຸ້ນເນາະ ຍັງບໍ່ສຸດງ່າຍນີ້ ທາງເສັ້ນນີ້. ສົມພໍມາເຫັນສະໜາມບິນຕອນຫວ່າງຫົວແລງ ຕອນເຮົາບິນມາຮອດສະໜາມບິນພູເກັດ ສະໜາມບິນສາກົນພູເກັດ ກໍເປັນສະໜາມບິນໃຫຍ່ພໍສົມຄວນ. ກໍຍ້ອນວ່າແບບນີ້ແຫຼະພີ່ນ້ອງ ນັກທ່ອງທ່ຽວຫຼາຍໆ. ແລ້ວອີກຢ່າງເຂດນີ້ ຈາກສະໜາມບິນມາຫາເຂດນີ້ກໍບໍ່ໄດ້ໄກ ມື້ວານນີ້ນັ່ງລົດມາກໍບໍ່ຮອດຊົ່ວໂມງ. ວ້າວ ສະເພາະເສັ້ນທາງເສັ້ນນີ້ໜ້າຈະໃກ້ສຸດລະ ຢູ່ທາງໜ້າພຸ້ນພີ່ນ້ອງ ເຫັນປ້າຍຢູ່ທາງໜ້າພຸ້ນ ໜ້າຈະໃກ້ສຸດ. ແຕ່ວ່າຫຼັງຈາກນັ້ນມັນກໍມີເສັ້ນທາງໄປຕໍ່ ທີ່ວ່າມີບາ ມີຮ້ານຕ່າງໆແບບນີ້ນະ. ຄວາມຈິງແລ້ວກໍມີງານສະແດງຕ່າງໆຢູ່ລຽບສອງຂ້າງທາງເນາະ. ມີເວລາຫຼາຍນີ້ມານັ່ງເພີນຈິບເບົາໆ ພີ່ນ້ອງ ນັ່ງຈິບເບຍເນາະ ເບົາໆ ໂອເຄຢູ່ໄດ໋ເນາະ. ບໍລີວຸດ ບໍລີວຸດ ມີການຟ້ອນໂຊ ບໍ່ຮູ້ວ່າທາງໃນເປັນແນວໃດເນາະ. ເຂົ້າໄປເບິ່ງທາງໃນກໍໄດ້ພີ່ນ້ອງ ຖ້າມີເວລາ. ຖະໜົນເສັ້ນນີ້ສຸດຢູ່ຈຸດນີ້ເລີຍ. ຍາວພໍສົມຄວນພີ່ນ້ອງ ຍາວພໍສົມຄວນ. ຮ້ານບາຕ່າງໆນີ້ຫຼາຍເລີຍ ເຕັມອຶກກະທຶກນຶກນອງ. ແຕ່ວ່າອອກຈາກນີ້ ອຸ່ນໃຈຈະພາຍ່າງທະລຸໄປອີກຊອຍເນາະ ຈະເປັນຊອຍແສນສະບາຍ. ໄປເບິ່ງວ່າຈະແສນສະບາຍຂະໜາດໃດພີ່ນ້ອງ. ແນ່ນອນແລ້ວເນາະ ລົດຈຸດນີ້ກໍຕ້ອງຕິດໜ້ອຍໜຶ່ງ ຄົນເຂົ້າຄົນອອກຫຼາຍເລີຍ. ປາຕອງບີຊ ວ້າວ ສຸດຍອດ ສຸດຍອດ. ສັງເກດເບິ່ງລົດຕຸກໆຢູ່ພີ້ ພີ່ນ້ອງເອີຍ ແຕ່ງແບບນີ້ທຸກຄັນເລີຍ ແລ້ວກໍເປີດເພງນີ້ ວ້າວ ສຸດຍອດເລີຍເນາະ. ເປີດເພງນີ້ ແລ້ວແຕ່ຊິເປີດພີ່ນ້ອງ ເປີດແຮງໆ ຖືວ່າເປັນ ຄ້າຍໆຄືກັບວ່າປາຕີ້ເນາະ ປາຕີ້ທາວ. ເພງຂອງລົດຕຸກໆນີ້ເປີດຈ້ຳສະປີດຕະຫຼອດເລີຍ. ຕອນນີ້ເຮົາຍ່າງເຂົ້າມາ ໜ້າຈະເປັນຊອຍແສນສະບາຍລະພີ່ນ້ອງ ເພາະວ່າເມື່ອກີ້ນີ້ຍ່າງຜ່ານໄປອີກທາງ ຈຳບໍ່ໄດ້ປານໃດ. ຕອນນີ້ຍ່າງເລາະໄປເລື້ອຍໆພີ່ນ້ອງ ຈົນວ່າຊິໄປທະລຸອອກເສັ້ນທາງໃຫຍ່ ໃກ້ໆກັບບ່ອນທີ່ເຮົາພັກຢູ່. ຊອຍນີ້ຈະເປັນຊອຍນ້ອຍ ແຕ່ວ່າລົດແລ່ນເຂົ້າອອກກະອາດຈະຫຍຸ້ງຍາກໃນການຍ່າງໜ້ອຍໜຶ່ງ ແຕ່ກະມີຮ້ານຕ່າງໆ ບໍ່ວ່າຈະເປັນຮ້ານອາຫານ ເປັນບາ ຮ້ານນວດ ແບບສະບາຍໆ ກະສົມກັບວ່າຊອຍແສນສະບາຍພີ່ນ້ອງ. ວ້າວ ນັກທ່ອງທ່ຽວນີ້ມີທຸກແຈທຸກມຸມພີ່ນ້ອງເອີຍ ທ່ອງທ່ຽວຫຼາຍແທ້ໆ. ແຕ່ວ່າສ່ວນໃຫຍ່ກະຊິເປັນແບບນີ້ແຫຼະເນາະ ໜຸ່ມໆສາວໆ ມາມ່ວນມາຊື່ນຫັ້ນລະພີ່ນ້ອງເອີຍ. ໄປເລື້ອຍໆພີ່ນ້ອງ ຍ່າງໄປເລື້ອຍໆ ຍັງບໍ່ສຸດງ່າຍ ເບິ່ງຍາວໄປເລີຍ. ຍ່າງໄປເລື້ອຍໆ ມີໂອກາດດົນໆມາເທື່ອໜຶ່ງ ຖືວ່າເປັນຄັ້ງແລກ ຄິດຢາກມາແຕ່ດົນລະພີ່ນ້ອງ ມາທີ່ພູເກັດ ແຕ່ວ່າມີໂອກາດໄດ້ມາກະເລາະເຕັມທີ່ ໄດ້ເຫັນຫຍັງກະຢາກແຊນຳທ່ານຜູ້ຊົມໄດ້ເບິ່ງນຳກັນພີ່ນ້ອງ. ໄປເລື້ອຍໆ. ຢູ່ປະເທດລາວເຮົາ ເທົ່າທີ່ອຸ່ນໃຈໄປເລາະໃຕ້ເລາະເໜືອເຂດ ໂດຍສະເພາະຢູ່ພາກໃຕ້ຂອງລາວ ກ່ອນອຸ່ນໃຈຈະມາປະເທດໄທ ອຸ່ນໃຈໄປເລາະຕັ້ງແຕ່ເໜືອຈຳໃຕ້ປະເທດລາວ ນັກທ່ອງທ່ຽວນີ້ຖືວ່າຫຼຸດລົງຫຼາຍພໍສົມຄວນຊ່ວງນີ້. ຫຼັກໆນັກທ່ອງທ່ຽວຕອນນີ້ຢູ່ປະເທດລາວເຮົາກໍຄືຢູ່ຫຼວງພະບາງ ວັງວຽງ ຍັງຫຼາຍຢູ່. ນະຄອນຫຼວງວຽງຈັນກໍຍັງມີ ແຕ່ອາດຈະໜ້ອຍລົງແດ່. ແຕ່ບ່ອນອື່ນໆຢູ່ໃນປະເທດລາວຕອນນີ້ຖືວ່າຫຼຸດລົງຢ່າງຫຼວງຫຼາຍເລີຍ. ບາງບ່ອນນີ້ງຽບສະຫງົບເລີຍ. ແຕ່ວ່າມາປະເທດໄທ ຕາມຖາມຊາວບ້ານເຂດນີ້ເພິ່ນກໍວ່າເລີ່ມເຂົ້າຊ່ວງໂລຊີຊັນລະ ຊ່ວງນັກທ່ອງທ່ຽວໜ້ອຍແລ້ວວ່າຊັ້ນ. ແຕ່ວ່າເທົ່າທີ່ເບິ່ງນີ້ຫຼາຍແທ້ ຂະໜາດວ່າໂລຊີຊັນເຂົາເຈົ້າວ່າຊັ້ນ ຍັງຫຼາຍຂະໜາດນີ້ພີ່ນ້ອງ. ເພາະວ່າຊ່ວງໄຮຂອງເຂົາເຈົ້າເພິ່ນວ່າ ຖ້າເປັນເດືອນ 11 12 ເດືອນ 1 ເດືອນ 2 ເດືອນ 3 ຫັ້ນ ໂອ້ຍ ວ່າຊັ້ນ ເຕັມກະທຶກນຶກນອງ. ແຕ່ວ່າຊ່ວງນັ້ນຢູ່ເຂດພາກໃຕ້ຂອງປະເທດໄທນີ້ເພິ່ນວ່າບໍ່ໜາວ ບໍ່ໜາວວ່າຊັ້ນ. ໄປເລື້ອຍໆ ມາເຂດນີ້ກະຍັງເປັນຈຸດນັກທ່ອງທ່ຽວ ເປັນສູນລວມຂອງນັກທ່ອງທ່ຽວຢູ່ພີ່ນ້ອງ ຍັງມີນັກທ່ອງທ່ຽວຫຼາຍຢູ່. ໂອເຄ ຕອນນີ້ເຮົາອອກມາເຂດທາງເສັ້ນໃຫຍ່ພີ້ລະພີ່ນ້ອງ. ໂຮງແຮມທີ່ເຮົານອນຢູ່ ກະຢູ່ອີກຝັ່ງຂອງທາງເສັ້ນນີ້ ຢູ່ທາງຊ້າຍມື. ດຽວຈະຍ່າງລ່ອງໄປໜ້ອຍໜຶ່ງ ແລ້ວກະຊິຂໍໄປພັກຜ່ອນກ່ອນມື້ນີ້ພີ່ນ້ອງເອີຍ. ມື້ອື່ນຈຶ່ງວ່າກັນໃໝ່ເນາະ. ຂ້າມທາງແປັບ ຂ້າມທາງໄປອີກຝັ່ງ. ເຮົານອນຢູ່ເຂດນີ້ແຫຼະ ກະຖືວ່າເປັນເຂດໃຈກາງເມືອງພີ່ນ້ອງ. ເມື່ອກີ້ນີ້ບໍ່ໄດ້ລົງໄປແຄມຝັ່ງທະເລ ບໍ່ໄດ້ຖ່າຍ ດຽວຈະລົງໄປຖ່າຍເບິ່ງພີ່ນ້ອງ. ນີ້ເລີຍ ຖືວ່າເປັນແຄມຝັ່ງທະເລເລີຍ ຖືວ່າເປັນຫາດຊາຍ. ທະເລກະຢູ່ທາງໜ້າພຸ້ນ ແ ກໍມີຄົນຫຼາຍຢູ່ມາຢູ່ເຂດນີ້ ແຕ່ກໍຍັງຖືວ່າງຽບໄປລະພີ່ນ້ອງ. ຕອນນີ້ກໍໃກ້ຈະເຂົ້າ 10 ໂມງລະ. ເມື່ອກີ້ນີ້ຄວາມຈິງແລ້ວເຮົາມາໃກ້ໆເຂດນີ້ ແຕ່ວ່າບໍ່ໄດ້ລົງມາ ກໍເລີຍວ່າຍ່າງວົນມາຕື່ມບາດໜຶ່ງ ເພາະວ່າອອກຈາກບ່ອນເຮົາພັກມາເຂດນີ້ກໍມີແຕ່ 10 ປາຍນາທີຍ່າງມາພີ່ນ້ອງ ກໍບໍ່ໄກ ເປັນຫາດຊາຍ. ນ້ຳທະເລກໍຊິປະມານນີ້. ຕອນຄືນກໍມີນັກທ່ອງທ່ຽວບາງສ່ວນມານັ່ງຊົມບັນຍາກາດ ເບິ່ງຄື້ນທະເລເບົາໆ ກໍຖືວ່າໄດ້ບັນຍາກາດຢູ່ພີ່ນ້ອງ. ສຸດຍອດເລີຍນະ ນັ່ງເພີນໆ ຄົນກໍບໍ່ຫຼາຍປານໃດຢູ່ແຄມຝັ່ງ ເພາະວ່າໜ້າຈະເດິກແດ່ໜ້ອຍໜຶ່ງເນາະ ເພາະວ່າຕອນຫົວແລງນີ້ກໍໜ້າຈະມີຄົນຫຼາຍກວ່ານີ້. ລຽບໄປທາງລຸ່ມພຸ້ນ ກະໄຟກະຮຸ່ງຢູ່ ໜ້າຈະມີຄົນຫຼາຍຢູ່ລຸ່ມພຸ້ນ. ຢູ່ເຂດນີ້ກະມີການມ່ວນຊື່ນພີ່ນ້ອງ ຢູ່ທາງໜ້າ ຮ້ອງລຳທຳເພງຢູ່. ຕອນເວັນນີ້ໜ້າຈະມີຄົນມາຫຼິ້ນຫຼາຍຢູ່ ຢູ່ຫາດໂຕນີ້ ເພາະວ່າມັນຕິດກັບຕົວເມືອງເນາະ ຈະເປັນຫາດປ່າຕອງ. ອັນນີ້ລະຫາດປ່າຕອງພີ່ນ້ອງ ອຳເພີກະທູ້ ຈັງຫວັດພູເກັດນັ້ນເອງ. ໂອເຄພີ່ນ້ອງ ກະຊິປະມານນີ້ເນາະ ກະເໝືອນເດີມພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ. ໄປລຸ້ນວ່າມື້ອື່ນເຮົາຈະໄປໃສແດ່ພີ່ນ້ອງ. ເຈີກັນ. ສຳລັບຄລິບນີ້ຂໍໄປພັກຜ່ອນກ່ອນ. ສະບາຍດີພີ່ນ້ອງ.